ໃນເວລາປະມານ 10 ໂມງ 52 ນາທີເນາະ ທາງ Binance ເນາະ ແຈ້ງເຕືອນມາວ່າມີການຝາກເງິນເຂົ້າ 114 ໂດລາເນາະ. ສະບາຍດີໝູ່ເພື່ອນນັກລົງທຶນທຸກໆທ່ານເນາະ, ມື້ນີ້ແອດມິນຈະມາເຮັດຄລິບການຖອນເງິນຈາກໂບຣກເກີ XM ເຂົ້າບັນຊີທະນາຄານລາວໄດ້ໂດຍກົງເນາະ, ເຊິ່ງຈະມີຂັ້ນຕອນ ແລະ ວິທີໃດນັ້ນ ເຮົາໄປຕິດຕາມ ແລະ ເຮັດໄປພ້ອມໆກັນເລີຍ. ກ່ອນຈະຮັບຊົມຄລິບວິດີໂອ ຢ່າລືມກົດໄລ, ກົດຕິດຕາມ ແລະ ຄອມເມັນໃຕ້ຄລິບວິດີໂອ ເພື່ອເປັນກຳລັງໃຈໃຫ້ກັບທາງຊ່ອງ ແລະ ທີມງານເຮັດຄລິບວິດີໂອຕໍ່ໆໄປ. ດັ່ງທີ່ເຮົາຮູ້ໄດ້ວ່າ ນັບແຕ່ຊ່ວງເງິນກີບເຟີ້ ໃນຊ່ວງໄລຍະທີ່ຜ່ານມາເນາະ, ທາງໂບຣກ XM ໄດ້ແຈ້ງປິດປັບປຸງຊ່ອງທາງການຝາກຖອນຜ່ານທາງທະນາຄານລາວໄດ້ໂດຍກົງ, ເຊິ່ງເປັນຊ່ວງເວລາທີ່ຫຍຸ້ງຍາກຫຼາຍສຳລັບນັກລົງທຶນມືໃໝ່ທີ່ເຂົ້າມາໃນຕະຫຼາດການເງິນ ຄືການເທຣດ Forex ນີ້ເນາະ. ແຕ່ມື້ນີ້ແອດມິນຈະມາແນະນຳວິທີທີ່ແອດມິນໃຊ້ຕະຫຼອດໃນຊ່ວງໄລຍະເວລາທີ່ຜ່ານມາ. ສິ່ງທີ່ທ່ານຕ້ອງມີເນາະ ກໍຄື ໜຶ່ງ ເປັນບັນຊີຂອງ Binance ທີ່ຜ່ານການຢືນຢັນຕົວຕົນແລ້ວ ຕົວນີ້ຫັ້ນ. ສອງ ກໍຄືເປັນບັນຊີ ເປັນ Perfect Money ເນາະ. ສຳລັບທ່ານໃດທີ່ຍັງບໍ່ໄດ້ລົງທະບຽນກັບເປັນ Perfect Money ເນາະ, ຕົວນີ້ກໍສາມາດໄປລົງທະບຽນໂດຍໃຊ້ເປັນພາສປອດໃນການຢືນຢັນຕົວຕົນເນາະ. ແລະ ອັນທີສາມນີ້ກໍຄືເປັນເວັບ Base Exchange ຕົວນີ້ເນາະ, ໂດຍເຮົາຈະໃຊ້ເວັບຕົວນີ້ໃນການແລກປ່ຽນເງິນເນາະ ຕົວນີ້ເນາະ. ເຊິ່ງຂັ້ນຕອນທີ່ແອດມິນຈະເຮັດຕໍ່ໄປນີ້ກໍຄື ເຮົາມີເງິນຢູ່ໃນໂບຣກ XM ກໍຄືເປັນຢູ່ປະມານນີ້ເນາະ. ຄືເຮົາຈະຖອນຜ່ານເປັນຊ່ອງທາງຂອງ Perfect Money ເນາະ ຕົວນີ້ເນາະ, ແລ້ວຈະໂອນຈາກ Perfect Money ຕົວນີ້ເຂົ້າໄປໃນ Base Exchange ແລ້ວຈະໃຫ້ຕົວກາງຂອງ Base Exchange ຕົວນີ້ເນາະ ໂອນເຂົ້າໄປທາງເປັນ Binance ຕົວນີ້ຫັ້ນ. ເມື່ອຮອດເວັບ Binance ຕົວນີ້ເນາະ, ເຮົາຈະຂາຍຫຼຽນແບບ P2P ເພື່ອເອົາເງິນກີບເຂົ້າທະນາຄານຂອງເຮົາໄດ້ໂດຍກົງເລີຍຕົວນີ້ຫັ້ນ. ໂອເຄ ເຮົາມາເລີ່ມຂັ້ນຕອນໃນການຖອນກັນເລີຍຕົວນີ້ຫັ້ນ. ຕອນນີ້ເນາະ ແອດມິນມີເງິນຢູ່ທີ່ 123.51 ຫຼຽນເນາະ. ຄືມື້ນີ້ແອດມິນຈະມາສາທິດຖອນອອກທັງໝົດເລີຍຕົວນີ້ຫັ້ນ. ໃຫ້ທ່ານມາທີ່ຕົວນີ້ເລີຍ, ເມນູຖອນເງິນຕົວນີ້ເນາະ, ກົດເຂົ້າໄປ. ໃນນີ້ເນາະ ແອດມິນຈະມາແນະນຳເປັນການຝາກຖອນຜ່ານເປັນ Perfect Money ຕົວນີ້ເນາະ. ໃຫ້ກົດຖອນເງິນໄດ້ເລີຍ, ກົດເຂົ້າໄປ. ໃນຊ່ອງນີ້ເນາະ ເຮັດໝາຍເລກເປັນ Perfect Money ເນາະ, ກໍຄືເປັນ U31 ຄືເປັນເລກບັນຊີຂອງແອດມິນຕົວນີ້ຫັ້ນ ຈະເປັນຕົວນີ້ເນາະ, ຄືເປັນ U3666425 ຈະເປັນທີ່ຢູ່ຂອງກະເປົາຂອງເປັນສະກຸນເງິນ US ດອນລາເນາະ. ທ່ານເອົາມາໃສ່ຕົວນີ້ໃນການຝາກຖອນເນາະ, ແລະ ກໍຈຳນວນເງິນທີ່ຖອນເນາະ ກໍ 123.51 ຕົວນີ້ເນາະ, ຄືແອດມິນຈະຖອນອອກໝົດເລີຍຕົວນີ້ຫັ້ນ. ແລ້ວກໍກົດຕົວນີ້ເຂົ້າໄປ ຍອມຮັບເງື່ອນໄຂເນາະ, ແລ້ວກົດຮ້ອງຂໍ. ໂອເຄ ການຖອນເງິນແມ່ນສຳເລັດເສັດສິ້ນເນາະ ຈາກ XM ຕົວນີ້ເນາະ. ໃນນີ້ເຮົາຕ້ອງໄດ້ລໍຖ້າເນາະ ເພື່ອລໍຖ້າການໂອນເງິນໄປຍັງເປັນ Perfect Money ຕົວນີ້ເນາະ. ມາເບິ່ງວ່າຈະໃຊ້ເວລາປະມານເທົ່າໃດເນາະ. ຕອນນີ້ເວລາແມ່ນ 10 ໂມງ 19 ນາທີເນາະ. ໂອເຄ ມາຮອດເວລາ 10 ໂມງ 24 ເນາະ, ທາງໂບຣກໄດ້ໂອນເງິນມາຍັງກະເປົາ Perfect Money ຂອງເຮົາເປັນທີ່ຮຽບຮ້ອຍເນາະ ຕອນນີ້ເນາະ. ຕໍ່ໄປແມ່ນເຮົາໄປໃນເວັບຂອງ Base Exchange ກໍຄືຕົວນີ້ເນາະ, ຈະມີຢູ່ສອງຕົວຫຼັກໆ ກໍຄືເປັນ Give ຕົວນີ້ເນາະ ແລ້ວກໍເປັນ Get ຕົວນີ້ເນາະ, ສອງອັນນີ້ເນາະ. Give ນີ້ກໍຄືເປັນສິ່ງທີ່ເຮົາໃຫ້ ຄືເປັນ ເຮົາຈະໃຫ້ເປັນຜ່ານ Perfect Money ເນາະ. Get ນີ້ເຮົາຕ້ອງຮັບເປັນທາງຕົວໃດ ເປັນຫຼຽນ USDT ບໍ່ ເປັນ Ethereum Bitcoin ກໍວ່າໄປເນາະ. ອັນນີ້ເຮົາ Give ແມ່ນເປັນຜ່ານ Perfect Money ເປັນ US ດອນລາເນາະ, ຄລິກເຂົ້າໄປ. Get ກໍຄືເຮົາຈະເອົາແມ່ນຜ່ານເປັນຫຼຽນຂອງ USDT ກໍຄືເປັນ Tether TRC20 ຕົວນີ້ເນາະ, ກົດເຂົ້າໄປ. ໃນນີ້ເນາະ ເຮົາມາເບິ່ງວ່າໃນເງື່ອນໄຂຕົວນີ້ເນາະ ຄືຕົວທຳອິດເນາະ ຄື Min ຄືນ້ອຍສຸດແມ່ນ 2,000 ຫຼຽນ, ຫຼາຍສຸດແມ່ນ 100,000 ຫຼຽນເນາະ ຕົວນີ້ເນາະ. ເຮົາມີແມ່ນ 123 ເນາະ, ເຮົາຕ້ອງມາໃສ່ຕົວນີ້ເນາະ Min 15 ຫຼຽນ, Max ກໍຄື 70,000 ປາຍເນາະ, ເຮົາກົດເຂົ້າໄປ. ເມື່ອຄລິກເຂົ້າມາແລ້ວເນາະ ຈະເຫັນໜ້າຕ່າງເປັນປະມານນີ້ເນາະ. ເຮົາຈະໂອນແມ່ນຈາກ Perfect Money ເນາະ ຕົວນີ້ເນາະ. ເຮົາໃນນີ້ເນາະ Perfect Money ຂອງເຮົາມີຢູ່ 123 ຫຼຽນເນາະ, ແຕ່ໃນນີ້ເຮົາຈະມາໂອນຢູ່ທີ່ເປັນເພື່ອຄ່າທຳນຽມໄວ້ເນາະ, ເຮົາຈະເປັນ 120 ຫຼຽນເນາະ. ສຳລັບຊ່ອງທີສອງ ຄືຕົວນີ້ແມ່ນໃຫ້ເອົາເປັນຊ່ອງຂອງເລກບັນຊີໃນ Perfect Money ເນາະ, ຄືຕົວນີ້ເນາະ, ໃຫ້ກົດ Copy ເອົາໄດ້ເລີຍ. Copy ກົດວາງເນາະ, ຈະເປັນ U31666425 ເນາະ. ມາເບິ່ງຕົວນີ້ເນາະ, ຕົວນີ້ແມ່ນໃນຈຳນວນ USDT ທີ່ເຮົາຈະໄດ້ຮັບແມ່ນ 114 ຫຼຽນເນາະ ຕົວນີ້ເນາະ. ແລ້ວຕົວນີ້ເນາະ ເປັນທີ່ຢູ່ຂອງກະເປົາ USDT ທີ່ເຮົາຕ້ອງການໃຫ້ເວັບ Base Exchange ນີ້ໂອນເຂົ້າໄປເນາະ ຕົວນີ້ເນາະ. ເຮົາໄປທີ່ Binance ເມື່ອມາທີ່ Binance ແລ້ວ ເຮົາໄປທີ່ເປັນ USDT ຕົວນີ້ເນາະ. ເຮົາຈະໃຫ້ເຂົາ deposit ເຂົ້າມາ ຄືຝາກເຂົ້າມາເນາະ, ກົດ deposit ຕົວນີ້. ດຽວນີ້ແມ່ນ coin ກໍຄືຫຼຽນ ແມ່ນເຮົາເລືອກແມ່ນ USDT ເຮົາຕ້ອງໄປເລືອກ network ຕົວນີ້ຫັ້ນ. ໃນການເລືອກຕົວນີ້ແມ່ນເຮົາເລືອກເປັນ TRC ເນາະ ຕົວນີ້ເນາະ TRC20. ສະນັ້ນເຮົາຕ້ອງໄປເລືອກຢູ່ໃນນີ້ເປັນ TRC20 ຄືກັນເນາະ ຄືຕົວນີ້ເນາະ. ຄຳເຕືອນໜ້ອຍໜຶ່ງເນາະ ຖ້າຕົວນີ້ເນາະ ໃຫ້ເລືອກໃຫ້ເບິ່ງ network ດີໆ. ຖ້າທ່ານໃດຜິດ network ຕົວນີ້ ການໂອນເງິນຂອງເຮົາແມ່ນຈະເປັນສູນເລີຍຕົວນີ້ຫັ້ນ. ສະນັ້ນສຳຄັນຫຼາຍສຳລັບການເລືອກເປັນ network. ສ່ວນຫຼາຍໆທີ່ແອດມິນຈະເລືອກແມ່ນເປັນ TRC20 ເພາະວ່າຄ່າທຳນຽມມັນຈະຕ່ຳກວ່າເປັນ ERC20. ຄ່າທຳນຽມຂອງ TRC20 ນີ້ຈະຢູ່ທີ່ 1 ຫຼຽນ, ແຕ່ຖ້າເປັນ Ethereum ຄື ERC20 ຕົວນັ້ນເນາະ ຈະເປັນຢູ່ທີ່ 3.5 ຫຼຽນ ຫຼືວ່າ 3 ຫຼຽນ. ແຕ່ເມື່ອກ່ອນໆທີ່ Ethereum ຍັງບໍ່ໄດ້ອັບເດດເປັນ Ethereum 2.0 ນັ້ນ ໂຫດຫຼາຍ, ຄ່າທຳນຽມຈະຢູ່ປະມານ 30 ຫຼຽນຕໍ່ transaction ເນາະ ຕົວນັ້ນເນາະ. ສະນັ້ນເຮົາກົດເອົາຕົວນີ້ເນາະ, ກົດທີ່ຢູ່ຂອງກະເປົາ ຄື address ຕົວນີ້ເນາະ, ກົດເຂົ້າໄປ. ເມື່ອກົດ copy ແລ້ວເນາະ ມາວາງບ່ອນນີ້ໄດ້ເລີຍ, ກົດ Control V ຫຼື paste ວາງເຂົ້າໄປ. ສຳລັບການກອກອີເມວຕົວນີ້ເນາະ ສຳຄັນຫຼາຍ ເພາະວ່າທາງເວັບຕົວນີ້ເມື່ອສຳເລັດທຸກການໂອນແລ້ວເນາະ ເພິ່ນຈະສົ່ງໄປທາງອີເມວຕົວນີ້ ເພື່ອໃຫ້ເຮົາກວດວ່າການສົ່ງການໂອນນັ້ນຖືກຕ້ອງຫຼືບໍ່. ໃຫ້ກົດ accept ຕົວນີ້ເນາະ, ກົດເອົາຍອມຮັບເງື່ອນໄຂຂອງທາງເວັບຕົວນີ້ເນາະ, ກົດ exchange ຕົວນີ້ເນາະ. ໂອເຄ ເມື່ອກົດ exchange ຕົວນີ້ເນາະ ຈະເຫັນລາຍລະອຽດຕ່າງໆ ຄື how to make payment ເນາະ ຕົວນີ້ເນາະ, ເພິ່ນຈະແນະນຳລາຍລະອຽດຕ່າງໆເນາະ. ສະນັ້ນເຮົາກົດໄປທີ່ make payment ຕົວນີ້ໄດ້ເລີຍ. ໃນນີ້ເນາະ ເປັນລາຍລະອຽດຕ່າງໆເນາະ ຄືເປັນ ເຮົາຈະໂອນໄປທີ່ U1727960 ຕົວນີ້ເນາະ smartpay.com ເນາະ. ຈຳນວນເງິນແມ່ນ 120 ໂດລາເນາະ, ຄະແນນຄວາມໄວ້ວາງໃຈຕົວນີ້ເປັນ 1633. ສະນັ້ນກະຄ່ອນຂ້າງດີພໍສົມຄວນເນາະ. ໃນນີ້ເນາະ ໃນຕົວຮູບນີ້ເນາະ ທາງລະບົບຈະເລືອກເປັນ Perfect Money ຢູ່ແລ້ວຕົວນີ້ເນາະ. ສະນັ້ນເຮົາກົດຊຳລະເງິນຕົວນີ້ເລີຍ ກົດເຂົ້າໄປ. ສະນັ້ນໃຫ້ໃສ່ເປັນລະຫັດ ID ລະຫັດສະມາຊິກ ກໍຄືເປັນ user ທີ່ເຂົ້າເປັນ Perfect Money ເນາະ, ສອງລຸ່ມນີ້ກໍເປັນລະຫັດເນາະ ໃຫ້ກົດເຂົ້າໄປ. ແລະ ໝາຍເລກຕົວນີ້ເນາະ ໃຫ້ເອົາຢູ່ບ່ອນນີ້ມາໃສ່ເນາະ. ຈາກນັ້ນໃຫ້ກົດຊຳລະຕົວຢ່າງເນາະ, ກົດເຂົ້າໄປ. ເມື່ອກົດເຂົ້າມາແລ້ວເນາະ ຈະເຫັນລາຍລະອຽດຕ່າງໆ ຕົວນີ້ຫັ້ນ. ໃຫ້ທ່ານກວດເບິ່ງວ່າລາຍລະອຽດນີ້ຖືກຕ້ອງແລ້ວບໍ່. ຈຳນວນເງິນແມ່ນ 120 ໂດລາເນາະ, ຄ່າທຳນຽມໃນການຊຳລະແມ່ນ 1.99%, ລວມຄ່າໃຊ້ຈ່າຍແມ່ນ 122.38 ໂດລາເນາະ ຕົວນີ້ເນາະ. ເມື່ອທຸກຢ່າງແມ່ນສຳເລັດເສັດສິ້ນແລ້ວເນາະ, ເຮົາກົດຢືນຢັນການຊຳລະເງິນໄດ້ເລີຍ, ກົດເຂົ້າໄປ. ເມື່ອຮອດບ່ອນນີ້ເນາະ, ທຸກໆຂັ້ນຕອນໃຫ້ເຮົາກວດເບິ່ງລາຍລະອຽດ. ເມື່ອກວດເບິ່ງລາຍລະອຽດເຫັນວ່າຖືກຕ້ອງແລ້ວ, ໃຫ້ກົດດຳເນີນຕໍ່ໄປໄດ້ເລີຍຕົວນີ້ຫັ້ນ. ໂອເຄ ເມື່ອຮອດຂັ້ນຕອນນີ້ ໃຫ້ໄດ້ລໍຖ້າໜ້ອຍໜຶ່ງເນາະ, ເບິ່ງຫຼອດສີຂຽວຕົວນີ້ເນາະ, ກຳລັງຂະຫຍັບຂຶ້ນໄປ ຫຍັບຂຶ້ນໄປເນາະ, ບໍ່ໃຫ້ປິດໜ້າຕ່າງຕົວນີ້ຖິ້ມເລີຍ ເພາະວ່າຕ້ອງໄດ້ລໍຖ້າກ່ອນເນາະ. ໂອເຄ ເມື່ອເຂົ້າມາໃນນີ້ເນາະ ຈະເຫັນວ່າເງິນຂອງເຮົາແມ່ນ ເມື່ອກີ້ແມ່ນມີຢູ່ທີ່ 123 ຫຼຽນ, ຕອນນີ້ເຫຼືອພຽງແມ່ນ 1.15 ໂດລາເນາະ. ສະແດງວ່າເງິນທີ່ເຮົາໂອນໄປນີ້ໄປແລ້ວເນາະ. ສະນັ້ນກໍໃຫ້ລໍຖ້າການໂອນເງິນເຂົ້າມາໃນເປັນເວັບຂອງທາງ Binance ຂອງເຮົາເນາະ ຕົວນີ້ເນາະ. ໃນແອດອັດຕອນນີ້ແມ່ນຢູ່ທີ່ 10 ໂມງ 52 ນາທີ, ລໍຖ້າເບິ່ງວ່າປະມານຈັກໂມງເນາະ ເງິນຈະເຂົ້າມາໃນເວັບຂອງກະເປົາ Binance ຂອງເຮົາເນາະ. ໃນເວລາປະມານ 10 ໂມງ 52 ນາທີເນາະ, ທາງ Binance ເນາະ ແຈ້ງເຕືອນມາວ່າມີການຝາກເງິນເຂົ້າຈຳນວນ 114 ໂດລາເນາະ. ເມື່ອເງິນເຂົ້າມາໃນ Binance ແລ້ວເນາະ, ຂັ້ນຕອນຕໍ່ໄປແມ່ນເຮົາຈະຂາຍຫຼຽນແບບ P2P ເນາະ. ໂອເຄ ເມື່ອເຂົ້າມາໃນ Fiat and Spot ແລ້ວເນາະ, ຈະເຫັນຫຼຽນ USDT ຂອງເຮົາຢູ່ບ່ອນນີ້ເນາະ. ເຮົາໂອນເຂົ້າມາແມ່ນ 114 ຫຼຽນເນາະ. ສະນັ້ນເຮົາຕ້ອງໄດ້ໂອນໄປທີ່ເປັນ Funding Wallet ກ່ອນຕົວນີ້ເນາະ, ໄປທີ່ຕົວນີ້ເນາະ, ເທິງສຸດຄືເປັນ Transfer ຄືໂອນເນາະ, ກົດເຂົ້າໄປ. ຈາກ Fiat and Spot ເນາະ ໄປທີ່ ເຮົາຕ້ອງປ່ຽນກະເປົາຕົວນີ້ເປັນ Funding Wallet ຕົວນີ້ເນາະ. ເລືອກຫຼຽນທີ່ເຮົາຕ້ອງການທີ່ຈະໂອນໄປ ຄືເປັນ USDT ຈຳນວນແມ່ນ 114 ຫຼຽນ. ແອດຈະໄປຂາຍ 114 ຫຼຽນນີ້ເນາະ ວ່າຈະໄດ້ປະມານຈັກລ້ານກີບເນາະ, ກົດ Confirm ໄປໄດ້ເລີຍຕົວນີ້ຫັ້ນ. ໂອເຄ Refresh ໄປຈະເຫັນວ່າໃນນີ້ເນາະ ແອດຍັງເຫຼືອເງິນຢູ່ໃນ ກໍເປັນ Fiat and Spot ນີ້ຢູ່ທີ່ 50 ຫຼຽນເນາະ. ສະນັ້ນ 114 ຫຼຽນມັນໄປທີ່ Funding Wallet ເນາະ, ເຮົາໄປກວດເບິ່ງທີ່ Funding Wallet ວ່າມີແທ້ບໍ່, ກົດເຂົ້າໄປ. ຈະເຫັນວ່າໃນ Funding Wallet ເນາະ ມີເງິນຢູ່ທີ່ 114 ໂດລາເນາະ ຄືເປັນ 114 USDT. ສຳລັບການຂາຍຫຼຽນແບບ P2P ເນາະ ໃຫ້ທ່ານມາທີ່ Trade ຕົວນີ້ເນາະ ເລື່ອນລົງມາໄປທີ່ P2P ເນາະ ຕົວນີ້ເນາະ ກົດເຂົ້າໄປ. ໂອເຄ ຕອນນີ້ຈະເຫັນວ່າໃນ P2P ເນາະ ຕົວນີ້ເນາະ ຈະຢູ່ທີ່ ຄືເຣດຢູ່ທີ່ 16,808 ກີບຕໍ່ 1 USDT ເນາະ. ໂອເຄ ມາບາດນີ້ ເມື່ອເຮົາມີຫຼຽນແລ້ວເນາະ ເຮົາຈະຂາຍ ເຮົາໄປທີ່ບ່ອນນີ້ເນາະ ມໍບ່ອນນີ້ ແລ້ວກໍໄປທີ່ Post New Ad ຕົວນີ້ເນາະ ກົດເຂົ້າໄປ. ໂອເຄ ເມື່ອມາຮອດຂັ້ນຕອນນີ້ ຈະມີຢູ່ສອງຄຳສັ່ງ ກໍຄື I want to buy ກັບ I want to sell ຄືຕ້ອງການຂາຍຫຼຽນ USDT ຄືສອງຄຳສັ່ງນີ້ເນາະ. I want to buy ຄືຕ້ອງການຊື້ຫຼຽນ USDT ໃຫ້ກົດມາທີ່ເມນູນີ້ເນາະ I want to sell ເພາະເຮົາຕ້ອງການຂາຍຫຼຽນ USDT ເນາະ ຕົວນີ້ເນາະ ກົດເຂົ້າໄປ. ເຣດໃນປັດຈຸບັນເນາະ ຕອນນີ້ເນາະ ກໍຄື last ຕົວນີ້ເນາະ ເປັນ 16,795. ສະນັ້ນເຮົາຈະໃສ່ເປັນເຣດທີ່ມັນຕ່ຳເນາະ ເພາະວ່າເຮົາຕ້ອງການຂາຍທັນທີຕົວນີ້ຫັ້ນ ເຮົາຈະໃສ່ເປັນ 16,700 ເນາະ. ຈາກນັ້ນເຮົາກຳນົດລາຄາໃສ່ຟິກຕົວນີ້ເນາະ ໃຫ້ກົດ next ຕໍ່ໄປ. ໃນນີ້ຈະເຫັນຈຳນວນຫຼຽນ USDT ຂອງເຮົາຢູ່ທີ່ 114 ຫຼຽນເນາະ. ເຮົາຂາຍທັງໝົດກໍຄືເປັນ 114 ຫຼຽນເນາະ. ຕ້ອງມາຄູນເບິ່ງ ເພາະວ່າເຮົາຈະຂາຍໄປບາດດຽວເລີຍຕົວນີ້ຫັ້ນ 16,700 ມາຄູນກັບ 114 ເທົ່າກັບ 1,903,800 ກີບ. ສະນັ້ນເຮົາກໍຕ້ອງມາຄີໃສ່ບ່ອນນີ້ເນາະ. ຕົວນີ້ເນາະ ໃຫ້ເພີ່ມເປັນວິທີຊຳລະເງິນເນາະ. ຕົວນີ້ໃຫ້ແອັດເຂົ້າໄປ ຕົວນີ້ແອັດມິນໄດ້ເພີ່ມເຂົ້າໄປໃນເນາະ ບັນຊີ ເພື່ອໃຫ້ເຂົາຊື້ຂາຍແບບ P2P ໃຫ້ເຂົາໂອນມານະບັນຊີນີ້ເນາະ. ກົດແອັດເຂົ້າໄປ. ເມື່ອກວດເຫັນວ່າທຸກຢ່າງຖືກຕ້ອງແລ້ວ ໃຫ້ກົດ next ເຂົ້າໄປ. ໃນນີ້ເຮົາຕ້ອງມາຕິກຕົວນີ້ເນາະ register ຈະເປັນກີ່ມື້ ເຮົາເອົາປະມານ 1 ມື້ຊະ ໃຫ້ເຂົາລົງທະບຽນໃນ Binance ໃຫ້ຢ່າງໜ້ອຍຕ້ອງໄດ້ 1 ມື້ເນາະ ຈຶ່ງສາມາດຊື້ຕົວນີ້ໄດ້. ກົດ online right now ຄືອອນລາຍປັດຈຸບັນເລີຍເນາະ ກົດໂພສເຂົ້າໄປ. ຄອນເຟີມເນາະ ຕົວນີ້ເນາະ ຄືກົດຄອນເຟີມໄດ້ເລີຍ. ສຳລັບການຂາຍຫຼຽນແບບ P2P ນີ້ ແອັດມິນຈະບໍ່ຂໍລົງລາຍລະອຽດເພີ່ມເຕີມເນາະ. ຖ້າທ່ານໃດຍັງບໍ່ເຂົ້າໃຈ ກໍສາມາດເຂົ້າໄປເບິ່ງໃນຊ່ອງ YouTube ຕ່າງໆ ທີ່ເພິ່ນເຮັດຄລິບກ່ຽວກັບການຊື້ຂາຍແບບ P2P ນີ້ເນາະ. ຕ້ອງຂໍອະໄພນຳທຸກທ່ານຕົວນີ້ຫັ້ນ ເພາະວ່າເພື່ອຄວາມປອດໄພຂອງບັນຊີຂອງແອັດມິນເນາະ. ສຳລັບທ່ານໃດຢາກຈະລົງທຶນ ແອັດຂໍແນະນຳໂບຣກເກີທີ່ແອັດມິນເອງໃຊ້ຕະຫຼອດໄລຍະ 3-4 ປີທີ່ຜ່ານມາເນາະ ຄືເປັນໂບຣກ Exness. ໂບຣກເກີ Exness ໝັ້ນຄົງ, ປອດໄພ, ສະເປຣດຕ່ຳ, ເໝາະສຳລັບມືອາຊີບ ແລະ ຜູ້ເລີ່ມຕົ້ນ. ສາມາດຝາກຖອນຜ່ານບັດ Mastercard ຂອງທະນາຄານການຄ້າໄດ້ ແລະ ສາມາດຝາກຖອນເປັນຫຼຽນ USDT ໂດຍ Exness ນີ້ເນາະ ສາມາດຝາກຖອນຜ່ານ Exchange ຂອງ Binance ໄດ້ເນາະ ຕົວນີ້ເນາະ. ແລະ ໂບຣກທີສອງ ຄືເປັນໂບຣກ IUX Market. ສຳລັບໂບຣກ IUX Market ນີ້ເນາະ ສະເປຣດຕ່ຳ ໂດຍສະເພາະທ່ານໃດທີ່ເທຣດທອງຄຳ ແມ່ນເໝາະຫຼາຍສຳລັບໂບຣກເກີ IUX ຝາກຖອນຜ່ານທະນາຄານການຄ້າລາວໄດ້ໂດຍກົງເລີຍຕົວນີ້ຫັ້ນ. ໃຊ້ເວລາໃນການຝາກຖອນປະມານ 5 ຫາ 15 ນາທີ ແລະ ຍັງມີໂບນັດ 30 ໂດລາ ໃຫ້ກັບນັກເທຣດມືໃໝ່ທຸກທ່ານທີ່ລົງທະບຽນ. ໂບຣກເກີທີສາມ ຄືເປັນໂບຣກເກີ XM. ໂບຣກເກີ XM ນີ້ເນາະ ເໝາະສຳລັບທ່ານໃດທີ່ຢາກເຂົ້າມາລອງໃນຕະຫຼາດ ແຕ່ບໍ່ຕ້ອງການຝາກເງິນເຂົ້າມາ. ໂດຍທາງໂບຣກ XM ເນາະ ເພິ່ນໃຈດີແຈກເງິນ 30 ໂດລາໃຫ້ກັບນັກເທຣດມືໃໝ່ທຸກທ່ານທີ່ເຂົ້າມາລົງທະບຽນ ໂດຍການຢືນຢັນຕົວຕົນນັ້ນ ໃຊ້ແຕ່ບັດປະຈຳໂຕ ຫຼື ເປັນພາສປອດກໍໄດ້ເນາະ ຕອນນີ້ເນາະ. ທັງໝົດສາມໂບຣກທີ່ແອັດແນະນຳມານີ້ເນາະ ລິ້ງເປີດບັນຊີແມ່ນຢູ່ໃຕ້ຄຳອະທິບາຍຂອງວິດີໂອນີ້. ພິເສດ ຖ້າທ່ານໃດລົງທະບຽນຜ່ານລິ້ງດ້ານລຸ່ມນີ້ ສາມາດປຶກສາແອັດມິນໄດ້ຕະຫຼອດເວລາ. ສຳລັບຂໍ້ມູນການຕິດຕໍ່ແອັດມິນ ແມ່ນຂຶ້ນໃນໜ້າຈໍໃນປັດຈຸບັນນີ້ເລີຍ. ກ່ອນຈະຈົບຄລິບ ຢ່າລືມກົດໄລ, ກົດຕິດຕາມ ແລະ ແຊວິດີໂອນີ້ໃຫ້ກັບໝູ່ເພື່ອນຂອງທ່ານທີ່ສົນໃຈໃນການເທຣດຫຸ້ນ Forex ແລະ ຕະຫຼາດຟິວເຈີ. ຂໍຂອບອົກຂອບໃຈຢ່າງສູງທຸກທ່ານທີ່ຮັບຊົມວິດີໂອຈົນຈົບ. ຂໍອວຍພອນໃຫ້ທຸກທ່ານຈົ່ງປະສົບຜົນສຳເລັດໃນການລົງທຶນ. ພົບກັນໃນຄລິບຕໍ່ໄປ. ສຳລັບຄລິບວິດີໂອນີ້ ຂໍກ່າວຄຳວ່າສະບາຍດີ.